ສາວຕຸກຢາກເຮັດຊີ້ນແຫ້ງ ແຕ່ວ່າບໍ່ມີເວລາໄດ້ໄປຕະຫຼາດຕອນເຊົ້າ ກໍເລີຍໄດ້ມາຊື້ຊີ້ນຕອນຄ່ຳ. ໝູ່ເຈົ້າໄປຕະຫຼາດຕອນຄ່ຳ ໄດ້ຊື້ຊີ້ນຕອນຄ່ຳ ແລ້ວກໍຊິມາເອືອບໄວ້ໝູ່ເຈົ້າ ເພື່ອວ່າຊິໄດ້ຕາກມື້ອື່ນເຊົ້າ. ທີ່ຈິງແລ້ວກໍຊື້ຕອນເຊົ້າຫັ້ນແຫຼະເນາະໝູ່ເຈົ້າ ມັນຈຶ່ງໄດ້ມາສົດໆ ແລ້ວກໍມາເອືອບຕອນເຊົ້າ ຕາກຕອນເຊົ້າເລີຍ. ແຕ່ສາວຕຸກບໍ່ມີເວລາໄດ້ໄປຕະຫຼາດຕອນເຊົ້າ ໄດ້ໄປຕະຫຼາດຕອນແລງ ກໍຊິຊື້ມາເອືອບໄວ້ຕອນແລງນີ້ແຫຼະໝູ່ເຈົ້າ. ຊີ້ນຄວາຍເດີນີ້ເດີໝູ່ເຈົ້າເດີ. ຊີ້ນງົວສາວຕຸກກໍບໍ່ມັກ ເພາະວ່າຊີ້ນງົວມັນມັກຜິດພະຍາດພະຍູ ສາວຕຸກກໍມັກກິນຊີ້ນຄວາຍນີ້ແຫຼະ. ມາແລ້ວສາວຕຸກກໍມາລ້າງອະນາໄມ ທຳຄວາມສະອາດ ແລ້ວສາວຕຸກຊິເຮັດເປັນເສັ້ນເປັນເສັ້ນ ຊອຍເປັນເສັ້ນເປັນເສັ້ນ ແລ້ວສາວຕຸກຊິເອືອບໄວ້ ເອົາເຂົ້າຕູ້ໄວ້ ເພື່ອວ່າມື້ອື່ນເຊົ້າສາວຕຸກຊິມີແຕ່ຕາກຢ່າງດຽວ ບໍ່ກ່ຽວເລື່ອງເອືອບເລື່ອງຊອຍເດີໝູ່ເຈົ້າເດີ. ສາວຕຸກກໍຊິຊອຍເປັນເສັ້ນເປັນເສັ້ນ ເອົາຕາມໃຈມັກເດີ ຜູ້ໃດມັກເສັ້ນນ້ອຍ ເສັ້ນໃຫຍ່ ເສັ້ນແລບ ເສັ້ນບາງ ເສັ້ນໜາ ເສັ້ນຍາວ ຕາມໃຈມັກ. ການເອືອບນີ້ກໍແລ້ວແຕ່ຕາມສະໄຕໃຜມັນເດີໝູ່ເຈົ້າເດີ. ສາວຕຸກກໍຊິເອືອບຕາມສະໄຕສາວຕຸກນີ້ແຫຼະ ແຕ່ວ່າຢາກເອົາມາແບ່ງປັນໝູ່ເຈົ້າເດີ ຜູ້ໃດມັກແນວໃດກໍເຮັດເອົາໝູ່ເຈົ້າ. ສາວຕຸກກໍຊອຍເປັນເສັ້ນເປັນເສັ້ນແລ້ວ ແລ້ວກໍຊິໃສ່ຜັກທຽມນີ້ ຜັກທຽມນີ້ສາວຕຸກມັກໃສ່ຫຼາຍໆ ມັນຫອມ ເຮັດໃຫ້ຊີ້ນຫອມ. ເວລາເຮົາປີ້ງໃຫ້ມັນຫອມວ່າຊັ້ນຊະ. ສາວຕຸກກໍໃສ່ຜັກທຽມ ໃສ່ເກືອລົງໄປ ແປ້ງນົວລົງໄປ ພິກໄທ ສາວຕຸກໃສ່ພິກໄທນຳເດີ. ມັນຫອມໄດ໋ ໃສ່ພິກໄທ ເຮົາປີ້ງແລ້ວມັນຫອມ. ໃສ່ຊອດຫອຍລົງໄປ ນ້ຳປາ ສາວຕຸກເພີ່ມນ້ຳປານຳ ເວລາເຮົາປີ້ງມັນຫອມໄດ໋ ເອືອບຊີ້ນໃສ່ນ້ຳປາ. ແລ້ວກະຄັນມີນ້ຳຕານໃສ່ນ້ຳຕານນຳ ແຕ່ສາວຕຸກບໍ່ມີນ້ຳຕານ. ນ້ຳຕານນີ້ສາວຕຸກຊິບໍ່ໄດ້ເອືອບຈົນຫວານເດ້. ນ້ຳຕານນີ້ໃສ່ຂໍແຄ່ໃຫ້ໄດ້ວິນຍານມັນຊື່ໆ ໃຫ້ມັນມີຄວາມກົມກ່ອມໜ້ອຍດຽວຊື່ໆ ເພາະວ່າສາວຕຸກບໍ່ມັກຂອງກິນກັບເຂົ້າ ແລ້ວໄປເຮັດໃຫ້ມັນຫວານ ສາວຕຸກບໍ່ມັກ. ແລ້ວກໍຊິນວດໆໆໆ ໝູ່ເຈົ້າ ຂະຫຍຳໄປຂະຫຍຳມາຢູ່ຫັ້ນແຫຼະ ຄະໂລນໄປຄະໂລນມາໃຫ້ມັນເຂົ້າເນື້ອເຂົ້າໜັງດີໆ. ແລ້ວສາວຕຸກກໍຊິເອົາເຂົ້າຕູ້ໄວ້ໝູ່ເຈົ້າ ເພາະວ່າຄ່ຳມືດຈືດຕາ ມັນບໍ່ມີແສງແດດ ແລ້ວມີແຕ່ຊິເອົາເຂົ້າຕູ້ໄວ້ ມັດໃສ່ຖົງດີໆ ເອົາເຂົ້າຕູ້ໄວ້ ບໍ່ໄດ້ເອົາເຂົ້າຊ່ອງຟິດເດີ ເອົາເຂົ້າຊ່ອງເຢັນທຳມະດານີ້ແຫຼະ ໄວ້ຢູ່ລຸ່ມນີ້. ມື້ອື່ນເຊົ້າເອົາອອກໃສ່ແດດຕາກແຕ່ເຊົ້າ ກໍດີຄືກັນ. ເຮົາເອືອບໄວ້ກາງຄືນແນວນີ້ ແລ້ວມັນກໍຊິເຮັດໃຫ້ຊີ້ນເຮົາມັນນົວ ເຂົ້າເນື້ອເຂົ້າໜັງໝູ່ເຈົ້າ. ເດ້ ສາວຕຸກຊື້ມາໂລໜຶ່ງເດ້ໝູ່ເຈົ້າ ສຳລັບສາວຕຸກກິນກຸ້ມຫຼາຍມື້ເຕີບ. ເດ້ ສາວຕຸກກໍຊິເອົາເຂົ້າຕູ້ໄວ້ ມື້ອື່ນເຊົ້າສາວຕຸກກໍເອົາມາຕາກ. ອ້າວ ຂໍຂອບໃຈພີ່ນ້ອງປ້ອງປາຍໝົດສູ່